ກຽມໄປເບິ່ງການຂັນບານເຕະຊິງຂັນພະລາຊະທານນາຍົກລັດຖະມົນຕີ ປະຈຳລະດູການ 2024-2025 ນະ. ມື້ນີ້ເນາະ ຈະເປັນການຕັດສິນໃນຮອບສີ່ທີມສຸດທ້າຍນະ, ກໍຈະມີທີມຈາກລາວລີກ 1 ສາມທີມ ແລ້ວກໍທີມຈາກລາວລີກ 2 ໜຶ່ງທີມເນາະ. ໃນຮອບນີ້ກໍທີມຈາກລາວລີກ 2 ກໍສາມາດເຂົ້າມາເຖິງຮອບນີ້ໄດ້ໜຶ່ງທີມເນາະ, ກໍຈະເປັນທີມສຸລິຍະວົງເນາະ, ທີມຈາກຈຳປາສັກ ຈະໄດ້ພົບກັບທາງດ້ານກອງທັບເນາະ. ສ່ວນອີກຄູ່ໜຶ່ງ ເອສລາ FC ແຊ້ມເກົ່າ ຈະໄດ້ພົບກັບທາງດ້ານຫຼວງພະບາງນະ, ໄປແຂ່ງຂັນຢູ່ທີ່ແຂວງຫຼວງພະບາງເນາະ ສຳລັບຄູ່ຂອງທາງດ້ານເອສລາ. ສ່ວນວ່າຄູ່ຂອງທາງດ້ານກອງທັບ FC ພົບກັບທາງດ້ານສຸລິຍະວົງ ຈະໄດ້ແຂ່ງຂັນຢູ່ທີ່ສະໜາມກິລາກອງທັບເນາະ. ເຊິ່ງວ່າກອງທັບກໍໄດ້ຜ່ານຮອບແປດທີມສຸດທ້າຍ ໂດຍການດວນຈຸດໂທດເອົາຊະນະທາງດ້ານຊ້າງນ້ອຍມາເນາະ, ຊະນະໄປ 7 ປະຕູຕໍ່ 6 ແກ້ວອຸດອນ ທີ່ວ່າຍິງປະຕູປິດສາກນະ ໃຫ້ກັບທາງດ້ານກອງທັບ ເອົາຊະນະຊ້າງນ້ອຍໄປ. ສ່ວນວ່າທາງດ້ານເອສລານະ ກະບຸກໄປເອົາຊະນະທາງດ້ານສະໂມສອນຫົງລໍການໄຊໄປຂາດລອຍນະ 5 ປະຕູຕໍ່ 0 ນະ. ກໍຈະເປັນປີເຕີເນາະ ຍິງໄປແຮັດທຣິກນະ. ເບີ 7 ນີ້ອັນຕະລາຍດີເນາະ ສີ່ຄົນເອົາບໍ່ຢູ່ນະ. ກໍເປັນທາງດ້ານເອສລາເນາະ ປີເຕີມົງເຂົ້າໄປເນາະ. ສຳລັບອີກທີມໜຶ່ງທີ່ໄດ້ເຂົ້າຮອບກໍຈະເປັນທາງດ້ານຫຼວງພະບາງເນາະ ທີ່ວ່າເປີດບ້ານເອົາຊະນະທາງດ້ານ ປກສ ແຂວງເຊກອງໄປນະ 2-1 ນະ. ການແຂ່ງຂັນກັນຢູ່ທີ່ແຂວງຫຼວງພະບາງນະ. ຈັງຫວະນີ້ກໍເປັນຈັງຫວະທີ່ເຊກອງໄດ້ປະຕູເນາະ. ເຊກອງເປັນທີມຈາກລາວລີກ 2 ເນາະ, ສ່ວນວ່າຫຼວງພະບາງເປັນຈາກລາວລີກ 1 ນະ. ສ່ວນອີກທີມໜຶ່ງກໍຈະເປັນທີມສຸລິຍະວົງເນາະ, ທີມຈາກແຂວງຈຳປາສັກນະ, ໄດ້ປະຕູໄຊຈາກຈັງຫວະນີ້ນະ, ກໍຄືເອົາຊະນະທາງດ້ານທະຫານແຂວງສະຫວັນນະເຂດໄປນະ 1-0 ເນາະ. ສຸກຈິນດາຍິງຈັງຫວະນີ້ເຂົ້າໄປເນາະ. ນີ້ກໍເປັນບົດສະຫຼຸບໃນຮອບແປດທີມສຸດທ້າຍເນາະ. ສ່ວນວ່າຮອບສີ່ທີມສຸດທ້າຍແຂ່ງຂັນໃນມື້ນີ້ເນາະ, ເອສລາພົບກັບທາງດ້ານຫຼວງພະບາງ ແຂ່ງຂັນຢູ່ທີ່ສະໜາມກິລາແຂວງຫຼວງພະບາງ. ສ່ວນອີກຄູ່ໜຶ່ງ ກອງທັບ FC ທີມຈາກລາວລີກ 1 ພົບກັບທາງດ້ານສຸລິຍະວົງເນາະ ທີມຈາກລາວລີກ 2 15 ໂມງ 00 ຂອງວັນອັງຄານທີ 13 ມັງກອນ 2025 ນະ ທີ່ສະໜາມກິລາກອງທັບນະຄອນຫຼວງວຽງຈັນ ແລະກະສະໜາມກິລາແຂວງຫຼວງພະບາງ.